ສະບາຍດີ ສະບາຍດີນັກສຶກສາທຸກໆຄົນເນາະ. ມື້ນີ້ອາຈານມີບົດຮຽນກ່ຽວກັບການນຳໃຊ້ຟັງຊັນ ຫຼືວ່າຟໍມູລາທີ່ກ່ຽວຂ້ອງກັບເທັກ ທັງ 10 ຟັງຊັນທີ່ເປັນປະໂຫຍດມານຳສະເໜີເນາະ, ໂດຍເລີ່ມຈາກຟັງຊັນທີ່ຊື່ວ່າ lower. ສຳລັບຟັງຊັນທີ່ຊື່ວ່າ lower ເນາະ, ໂຕທຳອິດນີ້ກໍຄືເປັນຟັງຊັນທີ່ໃຊ້ແປງຕົວໜັງສື ຫຼືວ່າຕົວອັກສອນຈາກຕົວພິມໃຫຍ່ເນາະ ໃຫ້ກາຍເປັນຕົວພິມນ້ອຍ. ຈະສັງເກດເຫັນໄດ້ວ່າຊຸດຂໍ້ມູນທີໜຶ່ງຂອງອາຈານທີ່ອາຈານມີຢູ່ຕອນນີ້ແມ່ນຈະເປັນຕົວພິມໃຫຍ່ທັງໝົດເນາະ. ຖ້າອາຈານຕ້ອງການຢາກແປງໃຫ້ເປັນຕົວພິມນ້ອຍ, ເນື່ອງຈາກວ່າຢູ່ໃນໂປຣແກຣມ Microsoft Office Excel ມັນຈະບໍ່ມີຟັງຊັນໃນການແປງຄາແຣັກເຕີ ຫຼື ຕົວໜັງສືໃຫ້ກາຍເປັນຕົວພິມນ້ອຍ ຄືກັນກັບ Microsoft Office Word ເນາະ, ເພາະວ່າຄືເຮົາຮູ້ກັນຫັ້ນແຫຼະວ່າ Microsoft Office Word ມັນເຮັດມາເພື່ອຈັດການໃນເລື່ອງຂອງຕົວໜັງສືເປັນຫຼັກ, ແຕ່ວ່າຢູ່ໃນສ່ວນຂອງ Excel ນີ້ມັນຈະເນັ້ນໄປທີ່ການຄຳນວນເນາະ, ເພາະສະນັ້ນມັນຈະບໍ່ໄດ້ມີຟັງຊັນຕົວນີ້ມາໃຫ້ໃຊ້ງານໄດ້ທັນທີ, ແຕ່ວ່າມັນກໍໄດ້ຝັງເອົາ ເອີ້ນວ່າຟໍມູລາ ຫຼືວ່າສູດເນາະ ໃນການແປງຕົວໜັງສືຈາກພິມໃຫຍ່ນີ້ໃຫ້ເປັນພິມນ້ອຍຫັ້ນມາພ້ອມເນາະ. ເຊິ່ງຟັງຊັນນັ້ນຈະມີຢູ່ຊື່ວ່າແມ່ນຟັງຊັນ lower ເນາະ. ໃນການຂຽນຟັງຊັນກໍແມ່ນໃຫ້ເລີ່ມຕົ້ນດ້ວຍເຄື່ອງໝາຍເທົ່າກັບ ຕາມດ້ວຍສູດທີ່ຊື່ວ່າ lower LOW ເນາະ. ໃນການພິມສູດ ຫຼືວ່າຟັງຊັນ ຖ້າຜູ້ໃດຍັງບໍ່ຮູ້ເນາະ, ສຳລັບຜູ້ທີ່ບໍ່ຮູ້ແມ່ນໃຫ້ເຮົາກົດ ອາດຈະພິມຕົວໜຶ່ງ ຫຼື ສອງຕົວເທົ່ານັ້ນເນາະ, ກໍຄືຕົວ L ຕົວ O ຊື່ໆກໍໄດ້. ແລ້ວຫຼັງຈາກນັ້ນມັນຈະມີຟັງຊັນໂຊຂຶ້ນມາດ້ານລຸ່ມນີ້ ໃຫ້ເຮົາໄດ້ທຳການເລືອກເນາະ ເພື່ອປະຢັດເວລາ ແລ້ວກໍເພື່ອຫຼຸດຜ່ອນການສະກົດຄຳຜິດຂອງເຮົາຫັ້ນເນາະ, ເພາະວ່າເຮົາອາດຈະບໍ່ເກັ່ງພາສາອັງກິດພໍໃນການທີ່ຈະສະກົດທຸກຄຳຫັ້ນນະ. ເຮົາສາມາດທີ່ຈະເລືອກໄດ້ເລີຍເນາະ ສູດນັ້ນໆທີ່ມັນເດ້ງຂຶ້ນມານີ້. ແລະ ຫຼັງຈາກນັ້ນມັນຈະມີໄວຍາກອນເນາະ, ກໍຄືເປັນ ອາຈານຈະເອີ້ນມັນວ່າໄວຍາກອນເນາະ ເພາະວ່າມັນຈະເປັນໄກດ໌ລາຍໃຫ້ເຮົາໃນການຂຽນສູດ. ມັນຂຽນຂຶ້ນມາວ່າເທັກ, ເທັກໃນທີ່ນີ້ກໍຄືຕົວໜັງສື ຫຼືວ່າຕົວອັກສອນທີ່ເຮົາຕ້ອງການຢາກແປງໃຫ້ເປັນຕົວພິມນ້ອຍຫັ້ນແຫຼະເນາະ. ໃຫ້ເຮົາທຳການເລືອກເອົາເທັກນັ້ນໆ, ບໍ່ວ່າເທັກນັ້ນ ຫຼືວ່າຕົວໜັງສືຕົວນັ້ນຈະຢູ່ເຊວໃດ ຫ້ອງໃດ, ເຮົາກໍສາມາດທີ່ຈະໄປຄລິກເລືອກເອົາໄດ້. ແລະກະສຸດທ້າຍເນາະ ບໍ່ຈຳເປັນຕ້ອງປິດວົງເລັບກໍໄດ້, ເພາະວ່າ Excel ເວີຊັນລຸ້ນຫຼັງໆນີ້ ມັນຈະສະຫຼາດພໍໃນການທີ່ແບບ ເອີ້ນວ່າປິດວົງເລັບໃຫ້ແບບອັດຕະໂນມັດເນາະ, ເຮົາສາມາດກົດ Enter ໄດ້ເລີຍ. ພຽງເທົ່ານີ້ເນາະ, ຕົວໜັງສື ຫຼື ຕົວອັກສອນຂອງເຮົາກໍຈະຖືກແປງຈາກຕົວພິມໃຫຍ່ໃຫ້ກາຍເປັນຕົວພິມນ້ອຍ ດ້ວຍຟັງຊັນທີ່ຊື່ວ່າ lower ເນາະ. ໃນທາງກັບກັນບາດນີ້ ຖ້າເຮົາຕ້ອງການຢາກແປງຕົວໜັງສືຂອງເຮົາຈາກພິມນ້ອຍໃຫ້ເປັນພິມໃຫຍ່ ໃຫ້ເຮົາໃຊ້ສູດທີ່ຊື່ວ່າ upper ເນາະ. ຖ້າຜູ້ໃດບໍ່ຈື່ສູດວ່າຕ້ອງຂຽນຈັ່ງໃດ ແມ່ນສັງເກດມາທີ່ດ້ານຊ້າຍເນາະ, ຊື່ສູດ ຫຼື ຟັງຊັນ ອາຈານໄດ້ຂຽນກຳກັບໄວ້ເປັນທີ່ຮຽບຮ້ອຍແລ້ວ. ຫຼັງຈາກທີ່ພິມໂຕ U ກັບໂຕ P ສູດທີ່ຊື່ວ່າ upper ຈະເດ້ງຂຶ້ນມາທັນທີເນາະ. ໃຫ້ເຮົາທຳການດັບເບິນຄລິກໃສ່ສູດນັ້ນ ແລ້ວກະໄປເລືອກໃສ່ຕົວໜັງສືທີ່ເຮົາຕ້ອງການຢາກແປງ. ຕົວໜັງສືນັ້ນ ຫຼືວ່າຕົວອັກສອນນັ້ນນະ ມັນຕ້ອງເປັນຕົວພິມນ້ອຍເນາະ, ເນື່ອງຈາກວ່າເຮົາຢາກແປງມັນໃຫ້ມັນເປັນຕົວພິມໃຫຍ່ເດ້ ດ້ວຍສູດທີ່ເປັນ upper ຫັ້ນເນາະ. ຫຼັງຈາກທີ່ຄລິກໃສ່ຕົວໜັງສື ໃຫ້ເຮົາທຳການກົດ Enter ໄດ້ເລີຍເນາະ. ພຽງເທົ່ານີ້ ຕົວໜັງສື ຫຼື ຕົວອັກສອນຂອງເຮົາຈະຖືກແປງເປັນຕົວພິມໃຫຍ່ທັນທີທຸກໂຕເລີຍເນາະ. ແລະ ຕົວທີສາມ ສູດທີ່ຊື່ວ່າ proper ຈະເປັນສູດທີ່ໃຊ້ແປງຕົວໜັງສືໃຫ້ກາຍເປັນຮູບແບບຂອງປະໂຫຍກເນາະ. ຄຳວ່າຮູບແບບຂອງປະໂຫຍກກໍຄື ຕົວທຳອິດຈະເປັນຕົວພິມໃຫຍ່. ຍົກຕົວຢ່າງ ອາຈານຈະໃຊ້ສູດ proper ເນາະ, ພິມ PO PRO ເນາະ ສາມໂຕເທົ່ານັ້ນກໍໄດ້ ຫຼືວ່າພິມ PR ກໍໄດ້ ແລ້ວກໍດັບເບິນຄລິກເອົາສູດທີ່ຊື່ວ່າ proper ຫັ້ນເນາະ. ຫຼັງຈາກນັ້ນໄວຍາກອນຂອງມັນກໍຈະຄືກັນ ກໍຄືໃຫ້ໄປເລືອກເທັກທີ່ເຮົາຕ້ອງການຢາກແປງຕົວໜັງສືນັ້ນໆຫັ້ນ ໃຫ້ກາຍເປັນຮູບແບບຂອງປະໂຫຍກເນາະ ແລະ ກົດ Enter. ພຽງເທົ່ານີ້ ຕົວໜັງສືຂອງເຮົາຈະຖືກແປງໃຫ້ເປັນຮູບແບບຂອງ sentence ຫຼືວ່າຮູບແບບຂອງປະໂຫຍກທີ່ມີຕົວທຳອິດເປັນຕົວພິມໃຫຍ່ເນາະ ແລະ ທີ່ເຫຼືອກໍຈະກາຍເປັນຕົວພິມນ້ອຍ. ສູດຕໍ່ມາເນາະ ທີ່ອາຈານຢາກນຳສະເໜີໃຫ້ທຸກຄົນໄດ້ຮັບຮູ້ ກໍຄືເປັນສູດໃນການລວມຕົວໜັງສືເຂົ້າກັນເນາະ. ເຊິ່ງທັກສະໃນການລວມ ອາຈານຈະໄປກົດ space ໄວ້ ເພື່ອວ່າບໍ່ຕ້ອງໄປພິມສູດເພີ່ມເນາະ ໃນການໃຫ້ມັນຢ່າວ່າງຫັ້ນ. ທັກສະໃນການລວມ ເຮົາຈະໃຊ້ສູດທີ່ຊື່ວ່າ concatenate ເລີ່ມຈາກການພິມເຄື່ອງໝາຍເທົ່າກັບກ່ອນເນາະ, ຫຼັງຈາກນັ້ນພິມ CON ສູດ concatenate ຈະປາກົດຂຶ້ນມາແບບນີ້. ໃຫ້ເຮົາໄດ້ທຳການດັບເບິນຄລິກເລືອກເອົາເນາະ, ບໍ່ຕ້ອງພິມທຸກໂຕ ເພາະວ່າສູດບາງໂຕມັນຈະຍາວ ເຮົາຈະບໍ່ຈື່ເນາະ, ໃຫ້ຈື່ແຕ່ຄຳຂຶ້ນຕົ້ນມັນຈັກສອງສາມຕົວອັກສອນເທົ່ານັ້ນເນາະ CON. ແລ້ວກະດັບເບິນຄລິກເອົາເລີຍສູດເວລາມັນເດັ້ງຂຶ້ນມາຫັ້ນເນາະ. ໃນນີ້ສູດໄວຍາກອນມັນຈະຕ່າງໜ້ອຍໜຶ່ງເນາະ, ມັນຈະມີຄຳວ່າເທັກ 1 ເທັກ 2 ຂຶ້ນມາ, ກໍບໍ່ຕ້ອງໃຫ້ເຮົາຕົກໃຈເນາະ. ເທັກ 1 ກໍໝາຍຄວາມວ່າຕົວໜັງສືທີ່ຢູ່ໃນເຊວທີ 1 ທີ່ເຮົາຕ້ອງການຢາກມາລວມກັນເນາະ, ຂັ້ນດ້ວຍຈຸດ ຫຼື ຈ້ຳຈຸດ. ໃຫ້ສັງເກດດີໆວ່າໄວຍາກອນຂອງເຮົາຂຶ້ນອີ່ຫຍັງຂຶ້ນມາເນາະ, ມັນຂຶ້ນຈຸດກໍຕ້ອງໄດ້ຈຸດ, ຖ້າມັນຂຶ້ນຈ້ຳຈຸດກໍຕ້ອງໄດ້ຈ້ຳຈຸດຕາມມັນເນາະ, ຕາມໄວຍາກອນນີ້. ເຊິ່ງໄວຍາກອນນີ້ຈະຂຶ້ນກັບການຕັ້ງຄ່າໃນເບື້ອງຕົ້ນເນາະ, ໃຫ້ນັກສຶກສາໄປເບິ່ງບົດຮຽນໃນບົດທີ 1 ທີ 2 ອັນທີ່ອາຈານໄດ້ອະທິບາຍໄປສຳລັບການຕັ້ງຄ່າອີກຕື່ມເນາະ. ຫຼັງຈາກນັ້ນໄວຍາກອນມັນຂຶ້ນໃຫ້ເລືອກໂຕເທັກ 2 ກໍໃຫ້ເຮົາໄປເລືອກເທັກ 2 ໄດ້ເລີຍເນາະ. ຖ້າມີເທັກ 3 ເທັກ 4 ເທັກ 5 ເທັກ 6 ກະຄລິກເລືອກໄປເລື້ອຍໆເນາະ ຈົນຄົບ ແລະ ໃຫ້ກົດເອັນເຕີ. ພຽງເທົ່ານີ້ເນາະ, ຕົວໜັງສືທັງເບິດ ບໍ່ວ່າຈະເປັນຈາກສອງເຊວ ສາມເຊວ ສີ່ເຊວ ຫ້າເຊວ ກະຈະມາລວມກັນຢູ່ໃນເຊວດຽວເນາະ, ເຮັດໃຫ້ເຮົາສະດວກຂຶ້ນໃນການຮວບຮວມຂໍ້ມູນ. ຖ້າເຮົາຕ້ອງການຢາກຈຸດ ກໍໄປຈຸດໃສ່ຢູ່ທາງຫຼັງຕົວງໍນີ້ເນາະ, ໃນເຊວທີ 1 ນີ້. ທຸກຢ່າງ, ຂໍ້ມູນທຸກຢ່າງກໍຈະຖືກລວມກັນເຂົ້າມາເປັນອັນໜຶ່ງອັນດຽວຢູ່ໃນເຊວດຽວແບບນີ້ເນາະ, ຕາມທີ່ເຮົາຕ້ອງການ. ສຳລັບສູດຕໍ່ມາ ຫຼືວ່າຟໍມູລາຕົວຕໍ່ມາເນາະ, ຈະເປັນຟໍມູລາທີ່ໃຊ້ໃນການລຶບສະເປສອອກເນາະ, ບໍ່ວ່າເຮົາຈະກົດສະເປສຫຼາຍໜ້ອຍສ່ຳໃດນະ, ມັນຈະລຶບອອກໃຫ້ເບິດ, ເຫຼືອຈົ່ງໄວ້ສະເປສດຽວ ຫຼືວ່າຍະວ່າງອັນດຽວເນາະ. ຍົກຕົວຢ່າງສູດທີ່ໃຊ້ນີ້ ອາຈານໃຫ້ເປັນສູດທຣິມຂຶ້ນມາເນາະ, TRIMM. ສູດທຣິມອີກຄັ້ງໜຶ່ງເນາະ ຈະເປັນການລຶບສະເປສອອກ ໃຫ້ເຫຼືອໄວ້ພຽງແຕ່ສະເປສອັນດຽວ. ຄືຍົກຕົວຢ່າງຕອນນີ້ນະ, ຂໍ້ມູນຄຳວ່າ ສປປ ລາວ ຂອງອາຈານ, ສປປ ລ ຂອງອາຈານເນາະ, ມັນມີການຍະວ່າງຫຼາຍກວ່າໜຶ່ງສະເປສ. ອາຈານບໍ່ຕ້ອງການຢາກຈົ່ງມັນໄວ້ ຫຼືວ່າອາຈານບໍ່ຢາກເສຍເວລາໄປຫຍັບສະເປສເຂົ້າເທື່ອລະອັນ ຫຼືວ່າໄປລຶບສະເປສເຂົ້າເທື່ອລະອັນນະ, ອາຈານຈະລຶບບາດດຽວເລີຍເນາະ ດ້ວຍການໃຊ້ຟໍມູລາທີ່ຊື່ວ່າທຣິມ ຫຼືວ່າສູດທີ່ຊື່ວ່າທຣິມນີ້ໃນການລຶບອອກເນາະ. ໄປຄລິກໃສ່ ຢູ່ໃນໄວຍາກອນມັນຈະບອກວ່າເປັນເທັກເນາະ, ໄປຄລິກໃສ່ ແລ້ວກະກົດເອັນເຕີໄດ້ເລີຍ. ພຽງເທົ່ານີ້ເນາະ, ການຍະວ່າງ ຫຼືວ່າການກົດສະເປສ ບໍ່ວ່າຈະໜ້ອຍຫຼາຍສ່ຳໃດນະ, ມັນຈະຖືກລຶບອອກເບິດ ເຫຼືອຈົ່ງໄວ້ພຽງແຕ່ສະເປສດຽວເທົ່ານັ້ນເນາະ. ອັນນີ້ເປັນຜົນຮັບຂອງການນຳໃຊ້ສູດທີ່ຊື່ວ່າທຣິມຫັ້ນເນາະ. ຕໍ່ມາສູດທີ 6 ອາຈານຈະໄປໄວໜ້ອຍໜຶ່ງເດີ ເພາະວ່າເວລາມີຢ່າງຈຳກັດເນາະ. ສູດເລັນຈະເປັນການນັບຄຳ ຫຼືວ່ານັບຄາແຣັກເຕີຢູ່ໃນປະໂຫຍກທີ່ເປັນພາສາອັງກິດເນາະ ຫຼືວ່າແມ່ນແຕ່ພາສາລາວກໍຈະສາມາດນັບໄດ້ເຊັ່ນກັນ. ພຽງແຕ່ເຮົາໄປຄລິກໃສ່ເທັກທີ່ເຮົາຕ້ອງການຢາກນັບເນາະ ແລ້ວກໍກົດເອັນເຕີ. ມັນຈະບອກວ່າມີ 10 ຕົວອັກສອນເນາະ, ກໍຄືລອງນັບນຳກັນເບິ່ງເນາະ, ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຄົບເລີຍເນາະ. ຕໍ່ມາຈະເປັນສູດເລັບເນາະ, ສູດເລັບຈະເປັນການຕັດເອົາຄຳຈາກເບື້ອງຊ້າຍ. ເບື້ອງຊ້າຍກໍໝາຍຄວາມວ່າ ຖ້າເບິ່ງຕາມຊຸດຂໍ້ມູນເນາະ, ເບື້ອງຊ້າຍຈະນັບຈາກທາງຊ້າຍຕົວ N ໃຫຍ່ນີ້ມາ. ເຮົາຢາກເອົາຈັກຕົວອັກສອນ ເຮົາກໍສາມາດທີ່ຈະກຳນົດໄດ້ເນາະ. ໃນນີ້ມັນຈະມີໄວຍາກອນຢູ່ສອງສ່ວນດ້ວຍກັນ, ຖ້າເບິ່ງຕາມຕົວຢ່າງທີ່ມັນ ເບິ່ງຕາມໄກລາຍເນາະ ຫຼືວ່າໄວຍາກອນທີ່ມັນຂຶ້ນມານີ້, ມັນໃຫ້ກົດໄປທີ່ເທັກ ກໍຄືໄປເລືອກເອົາຊຸດຂໍ້ມູນ ຫຼືຕົວອັກສອນທີ່ເຮົາມີ, ແລ້ວກໍຂັ້ນດ້ວຍຈ້ຳຈຸດເນາະ ຕາມໄວຍາກອນທີ່ມັນປາກົດຂຶ້ນມາຫັ້ນ. ເຮົາຊິຢາກຕັດເອົາຈັກຄຳ ເຮົາກໍພິມຈຳນວນຄຳເຂົ້າໄປເນາະ. ສົມມຸດວ່າອາຈານຢາກເອົາສາມຄຳ, ອາຈານກໍພິມໝາຍເລກ 3 ເຂົ້າໄປ ແລ້ວກົດເອັນເຕີ ກໍຈະໄດ້ສາມຕົວອັກສອນມາເນາະ ຫຼືວ່າສາມຄຳມາ ນັບຈາກເບື້ອງຊ້າຍ ໜຶ່ງ ສອງ ສາມ. ຖ້າຢາກໄດ້ຫຼາຍກວ່າສາມ ເຮົາກໍສາມາດທີ່ຈະໄປເພີ່ມຕົວໜັງສືໄດ້. ສົມມຸດວ່າຢາກໄດ້ຫົກໂຕ ເຫັນບໍ່? ເຮົາກໍຈະໄດ້ລະຫັດທັງເບິດທີ່ຢູ່ຕໍ່ໜ້າແບັກສະແລັດຫັ້ນມາ. ປະມານນີ້ສຳລັບສູດເລັບເນາະ. ສ່ວນສູດໄຣເນາະ ກໍກົງກັນຂ້າມເດີ. ໄຣກໍຄືການນັບຈາກເບື້ອງຂວາມາເນາະ. ເຮົາຢາກເອົານັບຈາກເບື້ອງຂວາຈັກໂຕ, ສົມມຸດວ່າສອງໂຕເນາະ, ເຮົາກໍຈະໄດ້ໝາຍເລກ 23 ມາ, ເພາະວ່າສູດໄຣນີ້ມັນຈະນັບ ໜຶ່ງ ສອງ ຈາກເບື້ອງຂວາໄປເນາະ. ຖ້າເຮົາຢາກເອົາຫຼາຍກວ່ານີ້, ສົມມຸດວ່າຢາກໄດ້ສາມ ກໍຈະໄດ້ໂຕສະແລັດ ຫຼືວ່າແບັກສະແລັດຫັ້ນມານຳເນາະ. ອັນນີ້ແມ່ນຜົນຮັບທີ່ເກີດຈາກຟັງຊັນ ຫຼືວ່າຟໍມູລາທີ່ຊື່ວ່າໄຣ. ສຳລັບສູດຕໍ່ໄປຈະເປັນສູດທີ່ຊື່ວ່າມິດເນາະ, ເຊິ່ງມິດນີ້ກໍຈະເປັນການຕັດເອົາຄຳຕາມຈຳນວນ ຫຼື ຕຳແໜ່ງທີ່ເຮົາຕ້ອງການຢາກຕັດເອົາເນາະ. ຍົກຕົວຢ່າງວ່າ ອາຈານຕ້ອງການຢາກຕັດເອົາລະຫັດ NQ1386 ມາເນາະ, ອາຈານສາມາດທີ່ຈະນຳໃຊ້ສູດມິດເນາະ, ພິມເຄື່ອງໝາຍເທົ່າກັບຕາມດ້ວຍ MID ດັບເບິນຄລິກເອົາສູດມິດເນາະ. ໃນນີ້ໄວຍາກອນຂອງສູດ MID ຈະມີຢູ່ສາມສ່ວນດ້ວຍກັນເນາະ, ຢາກໃຫ້ນັກສຶກສານີ້ເອົາໃຈໃສ່ເປັນພິເສດໜ້ອຍໜຶ່ງ. ໂດຍເລີ່ມຈາກ text, text ກໍຄືຊຸດຂໍ້ມູນທີ່ເຮົາຕ້ອງການຢາກນຳມັນໄປຕັດເນາະ. ຫຼັງຈາກນັ້ນເລີ່ມຈາກ start number, start number ນີ້ຈະນັບຈາກເບື້ອງຊ້າຍສຸດໄປເດີເນາະ. ເຮົາຢາກນັບເອົາ start number ໂຕໃດ ເຮົາກໍສາມາດທີ່ຈະລະບຸໝາຍເລກເຂົ້າໄປ. ສົມມຸດວ່າອາຈານຕ້ອງການ, ປັດຈຸບັນນີ້ອາຈານຕ້ອງການຢາກໄດ້ລະຫັດ NQ1386 ເນາະ ອອກມາ ໂດຍທີ່ບໍ່ເອົາໂຕ backslash 24 ຫັ້ນມາ, ອາຈານບໍ່ເອົາເນາະ. ກໍຄືຈະເລີ່ມຈາກ start number ເປັນໝາຍເລກ 1 ເລີຍ, ເພາະວ່າໂຕ N ຈະເປັນໝາຍເລກ 1 ເນາະ. ແລ້ວກະຈຳນວນຂອງ character ຫຼືວ່າຕົວໜັງສື ຕົວເລກທີ່ເຮົາຕ້ອງການຢາກໄດ້ ແມ່ນມີທັງເບິດຢູ່ຫົກໂຕ ສົມມຸດວ່າເນາະ, ເພາະວ່ານັບຈາກຕົວ N ມາຫາເລກ 6 ນີ້ນະ ມັນຈະມີຢູ່ຫົກ character ເນາະ, ສອງ ສີ່ ຫົກ ເຮົາກໍພິມລະໝາຍເລກ 6 ເຂົ້າໄປ ແລ້ວກໍກົດ enter ເຫັນບໍ່? ເຮົາຈະໄດ້ລະຫັດທີ່ເປັນ NQ1386 ຫັ້ນມາ. ໝາຍຄວາມວ່ານັບເລີ່ມໝາຍເລກ 1 ຈາກຕົວ N ເນາະ ແລ້ວກໍນັບໄປເລື້ອຍໆ ເອົາຈັກໂຕ ກໍແມ່ນເຮົາສາມາດກຳນົດໄດ້ຢູ່ຍັງໂຕ numchar ຕົວນີ້ເນາະ ໃນສ່ວນຂອງສ່ວນທີສາມຫັ້ນ. ສ່ວນສູດສຸດທ້າຍເນາະ ຈະເປັນສູດໃນການແປງຕົວເລກນີ້ໃຫ້ກາຍເປັນຄຳອ່ານທີ່ເປັນພາສາໄທເນາະ. ອາຈານຈະໃຊ້ສູດທີ່ຊື່ວ່າ bahttext ເນາະ, ອັນນີ້ສຳລັບຜູ້ໃດທີ່ເຮັດທຸລະກິດ ຫຼືວ່າພົວພັນກັບປະເທດເພື່ອນບ້ານເນາະ, ໂດຍສະເພາະແມ່ນປະເທດໄທຫັ້ນ ສາມາດທີ່ຈະແປງຕົວໜັງສືທີ່ເປັນຕົວເລກນີ້ໃຫ້ກາຍເປັນຕົວໜັງສືໄດ້ເນາະ, ປະມານນີ້. ບໍ່ວ່າເຮົາຈະປ່ຽນແປງຕົວເລກເປັນເລກເທົ່າໃດເນາະ, ສູດນີ້ກໍຈະສາມາດອ່ານຕົວເລກນັ້ນໆໄດ້ຕາມທີ່ມັນຄວນຈະເປັນເນາະ. ອັນນີ້ແມ່ນ function ທັງ 10 function ຫຼືວ່າ 10 formula ທີ່ກ່ຽວຂ້ອງກັບ text ທີ່ອາຈານເອົາມານຳສະເໜີໃຫ້ທຸກຄົນໄດ້ຝຶກປະຕິບັດ ແລະ ກະຮຽນຮູ້ໄປພ້ອມໆກັນເນາະ. ຢ່າລືມກົດໄລ ກົດແຊ ກົດເປັນກຳລັງໃຈໃຫ້ອາຈານແດ່ເດີເນາະ. ພົບກັນໃໝ່ EP ໜ້າ ຈະເປັນ formula ທີ່ກ່ຽວຂ້ອງກັບຫຍັງ ເຮົາມາລຸ້ນ ແລະ ຕິດຕາມໄປພ້ອມໆກັນເນາະ. ຂໍຂອບໃຈທຸກໆຄົນສຳລັບການຕິດຕາມ. ມື້ນີ້ເອົາສ່ຳນີ້ກ່ອນ. ສະບາຍດີ.